ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພານ້ອງຊາຍສອງຄົນອອກມາເຮັດຮົ້ວ ຮົ້ວເຮົາປ້ອງກັນບໍ່ໃຫ້ແບ້ເຂົ້າໄປໃນອັນນັ້ນ ກາງໄຮ່ຂອງພວກເຮົາເນາະ. ໄຮ່ປີນີ້ຫັ້ນແຫຼະ ເຮັດຮົ້ວກໍໃກ້ອັນນັ້ນ ເສັ້ນທາງເນາະ ຕາມໜ້າຜາເສັ້ນທາງເຮົາເຮັດຮົ້ວປ້ອງກັນ ເພາະວ່າເຮົາໄດ້ແບ່ງເປັນອັນນັ້ນຂັ້ນຕອນເນາະ ເຮົາເຮັດບໍລິເວນນີ້ ແລ້ວກໍຄົນອື່ນອີກເຮັດຕໍ່ຈາກນີ້ໄປພຸ້ນເນາະ. ເພາະວ່າເບື້ອງທີ່ເຮົາຖາງໄຮ່ປີນີ້ນີ້ມີສີ່ຫ້າຄອບຄົວເນາະ ເຮົາຖາງແບບວ່າໃກ້ກັນ ກໍເລີຍຕ້ອງໄດ້ເຮັດຮົ້ວ ກໍເຮັດແບ່ງກັນເນາະ. ພວກເຮົານີ້ຖືກບໍລິເວນນີ້ເນາະ ແລະ ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ແບບຍາວໆເລີຍ. ເຮົາຕັດໄມ້ໃກ້ເສັ້ນທາງ ເຮັດຫຼັກ. ສ່ວນເຮົານີ້ເຮົາຈະບໍ່ຕັດເນາະ ຊິເອົາໂຕເກົ່າມາໃສ່ ໃສ່ແຕ່ຫຼັກໂຕໃໝ່. ຢູ່ລຸ່ມກໍແມ່ນໄຮ່ປີນີ້ເນາະ ເຂົາເຈົ້າຫາກະຈູດໃໝ່. ຕົ້ນແປກນີ້ສູງຂະໜາດ. ສ່ວນຫຼາຍຢູ່ບ້ານເຮົານີ້ ຕົ້ນແປກເປັນຕົ້ນໄມ້ທີ່ສູງ ມັນເກີດຕາມພູສ່ວນຫຼາຍ. ລອງແຍກຂຶ້ນມາຕັດເອົາຕົ້ນໄມ້ທີ່ມີເປືອກ ທີ່ເຮົາສາມາດເອົາໄປເຮັດເຊືອກມາມັດໃສ່ຮົ້ວ. ອັນນີ້ຕົ້ນໄມ້ທີ່ເຮົາສາມາດເອົາເປືອກຂອງມັນໄປເຮັດເຊືອກນະ. ແລ້ວກໍເປືອກໄມ້ຊະນິດນີ້ເຮົາກໍສາມາດ ອັນນັ້ນ ເບືອປາຄືກັນເນາະ. ປົກກະຕິຢູ່ບ້ານເຮົາເວລາເຂົາເຮັດ ອັນນັ້ນ ຄອນເນາະ ເຮັດຄອນອັດນ້ຳ ເຂົາຈັບປາກໍດ້ວຍເປືອກໄມ້ຊະນິດນີ້ເນາະ ເຂົາຂ້າປາເນາະ. ນີ້ໃບຂອງມັນເປັນຈັ່ງຊີ້. ດີແທ້ນີ້ ເຂ ຂົາເຮັດອັນນັ້ນ ຮົ້ວສະໄໝກ່ອນນີ້ ເຂົາເອົາອັນນັ້ນ ເປືອກໄມ້ຊະນິດນີ້ມາມັດໃສ່ຮົ້ວ ແຕ່ເຂົາຕ້ອງເອົາ ກ່ອນເຮົາຊິເຮັດຮົ້ວເນາະ ເຂົາເອົາແລ້ວໄປຕາກແຫ້ງເນາະ ຕາກແຫ້ງ ແລ້ວກະເມື່ອເຮົາໄປນຳໃຊ້ ໄປມັດ ເຮົາກະແຊ່ໃສ່ນ້ຳອີກເນາະ ໃຫ້ມັນອ່ອນ. ແຕ່ວ່າອັນນີ້ນີ້ ເຮົາເຮັດແບບອັນຟ້າວຟັ່ງເນາະ ເພາະວ່າຮົ້ວຂອງເຮົານີ້ກະບໍ່ຍາວປານໃດເນາະ. ນີ້ ຕົວນີ້ນີ້ໃຊ້ບໍ່ໄດ້ແລ້ວ ມັນນີ້ ມັນສັ້ນ. ສ່ວນໄມ້ນີ້ເຮົາກະແບກເອົາເມືອເພື່ອເຮັດຮາວຕໍ່ອີກ. ໂອ້ ຕົວນີ້ນີ້ມັນແກ່ແຮງ ໃຊ້ບໍ່ໄດ້ ເວລາເຮົາມັດກະມັນຂາດງ່າຍ. ນີ້ກະໄດ້ຫຼາຍຢູ່ ນ້ອງຊາຍປອກຢູ່ເທິງ. ເປືອກໄມ້ທີ່ເຮົາແກະອອກຈາກອັນນັ້ນ ແກ່ນຂອງມັນເນາະ. ຕົ້ນທີ່ອ່ອນໆຫັ້ນ ເປືອກມັນແໜ້ນດີຢູ່. ອັນນີ້ນີ້ ທຸກຄົນສັງເກດເບິ່ງນີ້ ອັນນີ້ແມ່ນຕົ້ນອ່ອນ ເປືອກມັນກະອ່ອນເນາະ ມັນຈະບໍ່ຂາດງ່າຍເນາະ. ສ່ວນຕົ້ນແກ່ນີ້ ຕົວນີ້ນີ້ ຕົ້ນແກ່ເນາະ ນີ້ ມັນຈະມີໂອກາດມັນຫັກ ມັນຂາດງ່າຍ. ຖ້າວ່າເຮົາເອົາໄປຕາກແຫ້ງ ແລ້ວກະແຊ່ໃສ່ນ້ຳນີ້ ຕົວນີ້ມັນຈະດີກວ່າເນາະ ເພາະວ່າມັນໜາແດ່. ຫຼືວ່າເອົາໄປອັນນັ້ນ ເບືອປາເນາະ ຕ້ອງເອົາໂຕເປືອກແກ່ໆແບບນີ້ເນາະ ໄປເບືອປາ ເພາະວ່າໂຕແກ່ນີ້ນີ້ ມັນມີອັນນັ້ນ ຄວາມຂົມ ຫຼືວ່າຄວາມເຜັດຂອງມັນເນາະ ມັນຫຼາຍຂຶ້ນ. ໂຕອ່ອນອັນນີ້ມັນບໍ່ຫຼາຍປານໃດເນາະ. ເຊືອກກະສ່ຳພໍດີເຮົາມັດ ເຮົາເຮັດເປັນຈຸດເປັນຈຸດ ບ່ອນໃດແບບວ່າເຮົາເບິ່ງແບະມັນສາມາດປີນໄດ້ໄປໄດ້ ເຮົາກະຊິເຮັດ. ບ່ອນໃດແບບວ່າມັນເຫວແລ້ວ ເຮົາກະຈະບໍ່ເຮັດເນາະ. ອັນນີ້ບ່ອນໜຶ່ງ ບ່ອນທີ່ເຮົາຈະເຮັດ. ອັນນີ້ທາງມັນຂຶ້ນເທິງເນາະ ເຮົາຈະເຮັດບ່ອນນີ້ເລີຍເນາະ. ກ່ອນທີ່ເຮົາຈະເຮັດນີ້ ເຮົາຕ້ອງແຫຼມໄມ້ອັນນີ້ກ່ອນ ເພື່ອສະບາຍເຮົາສຽບລົງດິນ.ມັດໄວ້ຢູ່ນີ້ ເພາະວ່າເຮົາຈະໃສ່ບ່ອນເຮັດແບບນີ້ນີ້ ເອົາອັນນັ້ນໄມ້ມາເຕັງໄວ້ເບື້ອງນີ້ ບໍ່ໃຫ້ແບ້ມັນສາມາດຂຶ້ນໄດ້. ເຮົາເຮັດຮົ້ວອັນນີ້ກະຮົ້ວປ້ອງກັນແບ້ເທົ່ານັ້ນ ສັດອື່ນນີ້ໜ້າຈະໄປບໍ່ໄດ້ດອກ ມັນເຫວສັ້ນສ່ຳນີ້ແລ້ວ. ຕັນເລີຍ. ສຳລັບບ່ອນນີ້ກະເບິດສ່ຳນີ້ແຫຼະ ເຮົາເຮັດ ເອົາໃບໄມ້ທີ່ມັນແຫ້ງມາເຮັດຮາວ ເຮັດສ່ຳນີ້ກະໂອເຄແລ້ວ ສຳລັບແບ້ ເພາະວ່າສັດແນວອື່ນນີ້ມັນບໍ່ສາມາດຂຶ້ນໄດ້ດອກ. ຖ້າວ່າບ່ອນດິນພຽງໆແບບນີ້ ເຮັດແບບນີ້ນີ້ບໍ່ຢູ່ ແຕ່ວ່າອັນນີ້ບ່ອນເຫວ ເຮັດສ່ຳນີ້ມັນກະບໍ່ຂຶ້ນແລ້ວ ມີແຕ່ໄປເຮັດບ່ອນໃໝ່ອີກ ເພາະວ່າມັນມີຫຼາຍບ່ອນ ບ່ອນທີ່ເຮົາຈະເຮັດ ບ່ອນແບບວ່າມັນສາມາດປີນໄດ້ຂຶ້ນໄດ້. ທ່ານ້ຳທີ່ພໍ່ມັກອາບນ້ຳ ຊ່ວງພໍ່ໄປປາດຍອດຕາວ. ອັນນີ້ກໍພໍແລ້ວໃສ່ນີ້ ທໍ່ນ້ຳ. ສ່ວນຕົ້ນຕາວທີ່ພໍ່ປາດຍອດນີ້ແມ່ນຢູ່ນີ້ ນີ້ ຢູ່ເທິງນີ້ ນີ້ ບໍ່ເຫັນຕົ້ນ ພຸ້ນ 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 ໃບມັນສູງທີ່ສຸດຫັ້ນ ໃບ. ອັນນີ້ຮົ້ວເກົ່າ ຮົ້ວເກົ່າມັນເພແລ້ວ ເຮົາຕ້ອງໄດ້ເຮັດຕໍ່ ນີ້. ຮອດເບື້ອງນີ້ ເພາະວ່າເບື້ອງນີ້ກໍມັນເປັນໜ້າຜາ ທາງທີ່ມັນຂຶ້ນໄປກໍນີ້ ທາງທີ່ມັນຂຶ້ນໄປ ແບະຂຶ້ນໄປພຸ້ນ. ບ່ອນນີ້ນີ້ເຮົາເຮັດຮົ້ວແບບວ່າເຮົາຕ້ອງສັກຫຼັກເປັນຄູ່ເນາະ ເຮົາໃສ່ປະມານສີ່ຄູ່ ສີ່ຄູ່ກໍແປດອັນ ຫຼັກທີ່ເຮົາສັກ. ໂອເຄ ຖືວ່າຮຽບຮ້ອຍເນາະ ເຮັດຮົ້ວສຳລັບບ່ອນນີ້. ເບື້ອງນັ້ນກໍໜ້າຜາແລ້ວ ມີແຕ່ບ່ອນນີ້ແຫຼະ ບ່ອນທີ່ມັນງ່າຍ ແບະສາມາດຂຶ້ນໄດ້. ເບື້ອງນີ້ກໍໜ້າຜາ. ຕອນນີ້ພວກເຮົາກໍພາກັນກັບແລ້ວ ພໍດີຮອດ 11 ໂມງຍັງເນາະ ເຮົາເຮັດຮົ້ວສຳເລັດ ກັບໄປກິນເຂົ້າຢູ່ບ້ານ ກິນເຂົ້າທ່ຽງ.